ສົມມຸດເຮົາຄິດຫຼາຍນະ ເຮົາເຮັດຈັ່ງໃດນະ ເຮົາຄິດຫຼາຍນະ. ນ້ອຍຄືວ່າຍັງຮູ້ສຶກວ່າຕົວເອງຄິດຫຼາຍຢູ່. ຖ້າຮູ້ສຶກວ່າຕົວເອງຄິດຫຼາຍ ສະແດງວ່າເຮົາບໍ່ໄດ້ຄິດຫຼາຍ. ເຮົາເຫັນຄວາມຄິດ ມັນກໍເປັນທຳມະດາ. ເປັນຫຍັງນ້ຳມະຫາສະໝຸດຄືຫຼາຍແຫຼະ? ເປັນຫຍັງນ້ຳຕົ້ມນີ້ ເປັນຫຍັງມັນຄືຮ້ອນກວ່າ? ເປັນຫຍັງນ້ຳຕົ້ມຄືຮ້ອນ? ເວລາເຮົາຕົ້ມດົນ ຕົ້ມຈົນນ້ຳຟົດນີ້ ເອົາມືແຕະລົງໄປ ເປັນຫຍັງມັນຄືຮ້ອນ? ມັນກໍເປັນກະບວນການຂອງມັນແຫຼະ ກະບວນການຂອງມັນ. ນ້ຳເຢັນກໍມີບໍ? ມະນຸດເຂົາກໍຊ່າງເຮັດ ເຂົາເອົາອາກາດມາປັບ ມັນກໍເຢັນຂຶ້ນມາ ກາຍເປັນນ້ຳກ້ອນນ້ຳແຂງໄປ. ມັນກໍເປັນກະບວນການຂອງມັນ. ຄວາມຄິດຄືກັນ ເປັນກະບວນການຂອງການສະສົມ ສະສົມຈາກຕາຫັ້ນແຫຼະ. ການບໍ່ສັງລວມຕາ ການບໍ່ສັງລວມຫູ ການບໍ່ສັງລວມດັງ ລີ້ນ ໃນການໃຊ້ຊີວິດແຕ່ລະວັນນະ ເມື່ອເຮົາບໍ່ສັງລວມ ຄວາມຄິດມັນຈະຫຼາຍ. ເມື່ອເຮົາສັງລວມ ຄວາມຄິດມັນຈະນ້ອຍ ຈະບໍ່ມີເລີຍ. ຕົ້ນຕໍຂອງຄວາມຄິດຄືຕາເດ້. ເຮົາຢ່າໄປມອງຂ້າມທາງໃນ ທາງສະຫງົບຫຍັງເດ້. ຕາໄປເດ້. ເຮົາໃຊ້ຊີວິດຕັ້ງແຕ່ເຮົາຕື່ນນອນນະ ເຮົາສັງລວມຕາໄດ້ຈັກຄັ້ງ? ສັງລວມຫູ ສັງລວມ ມັນລະວັງຫູ ລະວັງຕາ ລະວັງລີ້ນ ເວລາສຳຜັດກັບລົດຊາດ ລະວັງລີ້ນ. ເຮົາມີຄວາມລະວັງຢູ່ໃນຊ່ອງທາງທີ່ມັນຜ່ານເຂົ້າມາບໍ່? ຖ້າບໍ່ລະວັງນີ້ ມັນຈະນຳເຂົ້າມາໄປສະສົມທາງໃນ ມັນຈະກາຍເປັນສັນດານ ກາຍເປັນຄວາມເສົ້າໝອງ ກາຍເປັນ ເອີ້ນງ່າຍໆ ຄືກາຍເປັນກິເລດຫັ້ນແຫຼະ ກາຍເປັນຄວາມໂລບໂກດຫຼົງໄປ ແມ່ນບໍ່? ຖ້າບໍ່ສັງລວມໂຕນີ້ເດ້ ສັງລວມຕາເດ້ ສັງລວມຫູ ສັງລວມດັງ ລີ້ນ ເວລາມັນໄດ້ຊີມລົດຊາດ ເຮົາມີຄວາມລະວັງໃນການຊີມລົດຊາດບໍ່? ເຮົາມີຄວາມລະວັງ ແມ້ທາງວາຈາ ເຮົາມີຄວາມລະວັງບໍ່? ເວລາເວົ້າ ເຮົາໄດ້ລະວັງບໍ່ ຊີ້ນະ ຫຼືວ່າເຮົາເວົ້າໄປສະສຸສະຊາຍເລີຍ? ເວລາເຮົາຄິດຄືກັນ ໃນຂະນະທີ່ເຮົາຍັງມີສະຕິ ເຮົາສາມາດລະວັງໄດ້ບໍ່ ຫຼືວ່າເຮົາປ່ອຍປະລະເລີຍ? ຖ້າເຮົາບໍ່ມີຄວາມລະວັງທາງຕາ ທາງຫູ ທາງດັງ ທາງລີ້ນ ທາງການເວົ້າບໍ່ ທາງການຄິດ ທາງການກະທຳ ເຮົາປ່ອຍປະລະເລີຍບໍ່? ເມື່ອເຮົາປ່ອຍປະລະເລີຍ ເຮົາກໍຈະມີຄວາມທຸກນັ້ນລະສະສົມ ມີຄວາມເດືອດຮ້ອນຕ່າງໆເຂົ້າມາແຫຼະ ທີ່ເອີ້ນວ່າຄວາມຄິດທີ່ມັນເຮົາຫ້າມບໍ່ໄດ້ນັ້ນແຫຼະ ມັນຈະຫຼາຍ. ຄືສັດຫັ້ນແຫຼະ ຄືໝາ ຄືແມວຫັ້ນແຫຼະ ເຮົາບໍ່ໄດ້ສອນມັນ ເຫັນບໍ່? ບໍ່ໄດ້ສອນມັນໃນທາງທີ່ດີ ມັນກະໄປທາງໂຫດຮ້າຍ. ຖ້າເຮົາສອນໃນທາງທີ່ດີ ມັນກະມາດີ. ຖ້າເຮົາສອນມັນຮ້າຍ ມັນກະຮ້າຍ. ຖ້າຕາ ຫູ ດັງ ລີ້ນ ຮ່າງກາຍເຮົານີ້ ເຮົາສອນມັນໄປທາງທີ່ດີ ມັນກະດີ. ຖ້າສອນມາທາງທີ່ຮ້າຍ ມັນກະຮ້າຍ ມັນກະສະສົມເລື່ອງທີ່ຮ້າຍ ມັນກະສະແດງອອກທາງທີ່ຮ້າຍ. ສະສົມໃນທາງທີ່ດີ ມັນກະສະແດງອອກທາງທີ່ດີ ມັນກະໄປໃນທາງທີ່ດີ. ມັນເປັນເຄື່ອງ ມັນເປັນພາຫະນະ. ມັນຂຶ້ນກັບວ່າເຮົາຈະຝຶກໄປທາງໃດ ເຮົາກະໃຊ້ເຄື່ອງມື ເຄື່ອງມືຄືຄວາມລະວັງ. ຖ້າເຮົາລະວັງ ລະວັງມັນດີ ມັນກໍຈະບໍ່ໄດ້ໄປສ້າງທຸກສ້າງຮ້ອນໃຫ້ເຮົານະ. ເຮົາລະວັງ ມັນກໍຈະມີແຕ່ຄວາມສະຫງົບເຢັນ ເຮົາລະວັງເດ້. ມັນກໍຈະບໍ່ໄດ້ໄປຕາມຂອງມັນແຫຼະ ມັນກໍຈະຢູ່ໃນອຳນາດ. ແມ່ນບໍ່ຄູບາ? ໂດຍ. ເຮົາປຽບທຽບຄືແມ່ຍິງກໍໄດ້ ແຕ່ລະມື້ກໍມີແຕ່ເລື່ອງວຸ່ນວາຍແຫຼະ ບໍ່ໄດ້ຫ້າມ ຈົ່ມກັນ ດ່າກັນ ເຫັນຕາເຫັນປັບແລ້ວກໍໄປເລີຍ ຫູຟັງປັບແລ້ວກໍໄປເລີຍ ໄປຕັດສິນເລີຍ. ດັງດົມກິ່ນປັບກໍເວົ້າເລີຍ ມັນອອກມາເລີຍຊັ້ນນະ ບໍ່ໄດ້ຜ່ານການກັ່ນກອງ ບໍ່ໄດ້ກັ່ນກອງມາ. ເວລາຕາເຮົາເບິ່ງນີ້ ຕ້ອງລະວັງ ແລ້ວກໍກັ່ນກອງອອກມາ. ເວລາເຮົາຟັງ ເຮົາກໍຕ້ອງກັ່ນກອງ. ເວລາເຮົາໄດ້ກິນອາຫານ ເປັນປະເພດໃດກໍຕາມ ເຮົາກໍຕ້ອງໄດ້ລະວັງ ແລ້ວກໍກັ່ນກອງ ພິຈາລະນາໃຫ້ດີ ກັ່ນກອງໄວ້ ບໍ່ໃຫ້ໃຈເຮົາໄປແປະເປື້ອນນະ. ໃຈເຮົາຢ່າໄປລວມ ຢ່າໄປແປະເປື້ອນ. ຄືເຮົານັ່ງຊື່ໆເນາະ ເຮົານັ່ງຢູ່ວັດກໍໄດ້ນັ່ງ ສຽງມັນຈະກະໄຫຼເຂົ້າມາ ເຮົາຕ້ອງລະວັງ ລະວັງຫູໄວ້ ລະວັງຫູ ລະວັງໃຈ ລະວັງຫູ ລະວັງໃຈ. ຄືກັບງູນະ ປຽບເໝືອນງູ ສຽງທີ່ເຂົ້າມາປຽບເໝືອນງູ ມັນເลื้ອຍເຂົ້າມາ ເຮົາກໍລະວັງ ຢ່າໄປກະຕຸກກະຕາກໃສ່ມັນ. ຕົກກະຕາກໃສ່ມັນ ມັນກໍກັດເອົາແຫຼະ. ລະວັງຄືຕອນທີ່ເຮົາຢູ່ ຕອນທີ່ຢູ່ປ່າຊ້າຜູ້ດຽວກໍໄດ້ ລະວັງຈັ່ງຊັ້ນນະ ລະວັງຕະຫຼອດເວລາ ຊິຫຼັບກໍບໍ່ໄດ້ເດ້ ຢ້ານອັນຕະລາຍ ຊິຕື່ນ ຕື່ນຫຼາຍກໍຢ້ານບໍ່ໄດ້ນອນ ກໍຕ້ອງເຄິ່ງຫຼັບເຄິ່ງຕື່ນໄປ ລະວັງໂຕແບບນັ້ນແຫຼະ. ລະວັງທາງຕາ ທາງຫູ ທາງດັງ ທາງລີ້ນ ທາງຄຳເວົ້າ ແລ້ວກໍຄວາມຄິດທີ່ເຮົາ ທີ່ມັນເກີນໄປນະ ຄິດທຳມະດາ ເຮົາກໍຄິດໄປ ບໍ່ໄດ້ກວນເຮົາເດ້ ຄິດແບບລອຍໆ ປ່ອຍໆ ນີ້ ເຮົາກໍຄິດໄປ. ແຕ່ຖ້າຄິດເລື່ອງທີ່ມັນໜັກນີ້ ເຮົາກໍສາມາດລະວັງມັນໄດ້ ສາມາດຫ້າມມັນໄດ້ ຖ້າມັນຄິດເລື່ອງໜັກ ເຊັ່ນວ່າເລື່ອງດ່າຜູ້ນັ້ນ ກຽດຊັງຜູ້ນີ້ ອັນນີ້ມັນໜັກແລ້ວ ເຮົາກໍຫ້າມມັນ. ເລື່ອງແນວບໍ່ດີນະ ເຮົາກໍຫ້າມໄວ້ ອັນນີ້ເຮົາກໍຫ້າມໄດ້ ເມື່ອເຮົາເຮັດຈັ່ງຊີ້ຢູ່ດຸໆ ແລ້ວມັນກໍຈະຄ່ອຍຫາຍໆ ໄປຄວາມຄິດເດ້. ໂດຍ. ຄວາມຄິດມັນຈະຄ່ອຍຫາຍໆ ໄປ ແລ້ວມັນຈະໝົດໄປ ບໍ່ຢາກໃຫ້ໝົດ ມັນກໍໝົດ ເຮົາບໍ່ຢາກໃຫ້ໝົດ ມັນກໍຈະໝົດໄປ ບໍ່ຍາກ. ບໍ່ຢາກໃຫ້ຫາຍ ມັນກໍຊິຫາຍໄປ. ຄືວ່າຄູບາພໍເຂົ້າໃຈຢູ່? ໂດຍ ເຮົາເຂົ້າໃຈຢູ່. ລະວັງ ລະວັງໃນການໃຊ້ຊີວິດ ອັນນີ້ເປັນລວມໆ ຍ່ອຍອອກມາກະລະວັງ ລະວັງການເບິ່ງ ລະວັງການເບິ່ງ ລະວັງຕາໄວ້ ຕານີ້ມັນປຽບເໝືອນງູເດ້ ປຽບເໝືອນສັດຮ້າຍເດ້. ຖ້າເຮົາບໍ່ລະວັງທາງຕານີ້ ເຮົາກໍຈະມີໂທດ. ລະວັງຫູໄວ້ຄືກັນ, ຫູນັ້ນມັນກໍເປັນສັດຮ້າຍ. ດັງ, ລີ້ນຂອງເຮົາ ພວກນີ້ແຫຼະ ມັນເປັນສັດຮ້າຍເດ້. ເຮົາຢ່າໄປປະໝາດມັນ, ມັນເປັນງູ ເປັນອະສຸລະພິດ ເປັນອະສຸລະພິດ ລະວັງໄວ້. ຖ້າເຮົາລະວັງມັນດີ ເຮົາກໍຈະບໍ່ມີໂທດ ບໍ່ມີໄພຫຍັງ. ໂດຍ. ຖ້າເຮົາປ່ອຍປະລະເລີຍມັນ ເຮົາກໍຈະມີແຕ່ໂທດແຕ່ໄພເຂົ້າມາ ມັນກໍຈະຫຼາຍຂຶ້ນ. ຫຼາຍໆຢ່າງທີ່ເຮົາເປັນທຸກຫັ້ນແຫຼະ ອັນເອີ້ນວ່າໂທດໄພຫັ້ນແຫຼະ. ຄວາມບໍ່ໄດ້ດັ່ງໃຈບໍ, ຄວາມຂັດເຄືອງໃຈບໍ, ຄວາມບໍ່ພໍໃຈບໍ, ຄວາມບໍ່ສົມປາດຖະໜາບໍ. ນີ້ ໂຕນີ້ມັນມາຈາກການທີ່ເຮົາບໍ່ລະວັງທາງຕາ, ບໍ່ລະວັງທາງຫູ, ບໍ່ລະວັງທາງດັງ, ບໍ່ລະວັງທາງລີ້ນຂອງເຮົາ. ຖ້າລະວັງໂຕນີ້ໄດ້ ກໍຖືວ່າຈົບ.